ສະຫວັດດີຄັບ ສະຫວັດດີຄັບ ບ່າວສອນພິດເນາະ ມາພົບພໍ້ກັບບ່າວໄຊ ສອງໜຸ່ມສອງມຸມຢູ່ເກົາຫຼີ ພີ່ນ້ອງເນາະ. ມື້ນີ້ເຮົາຊິມາເວົ້າເລື່ອງກ່ຽວກັບຄົນມາເກົາຫຼີເນາະ. ແມ່ນ. ທີ່ວ່າຄົນແຮງງານລາວມາທຳງານຢູ່ເກົາຫຼີ ແລະ ໂດນໄລ່ອອກ ວ່າເປັນຈັ່ງໃດພີ່ນ້ອງເນາະ. ເຫັນໄດ້ຍິນເພິ່ນອັດຄລິບມາວ່າໂດນເຖົ້າແກ່ໄລ່ອອກ ໄປທຳງານຍາມເຊົ້າປະມານຊົ່ວໂມງໜຶ່ງ ແຕ່ວ່າທະເລາະກັບເຈົ້ານາຍ ສຸດທ້າຍເພິ່ນໄດ້ກັບບ້ານພີ່ນ້ອງ ເຖົ້າແກ່ໄລ່ອອກພີ່ນ້ອງ. ເພິ່ນຍ່າງມາຈາກໝ່ອງເຮັດງານປະມານເກືອບ 30 ກິໂລມາຮອດຫ້ອງ ປາດໂທ້ ບ່າວສອນ. ໂອ້ຍ ຄືຍ່າງໄດ້ເນາະ. ເປັນຕັນເນາະ. ເງິນ ໂອ້. ນີ້ໃຫ້ ດຽວບ່າວໄຊໃຫ້ເບິ່ງຄລິບເພິ່ນເນາະ ວ່າຕອນເພິ່ນໂດນໄລ່ອອກມື້ນັ້ນ ພີ່ນ້ອງ ເພິ່ນຊິເວົ້າວ່າຈັ່ງໃດເນາະ ບ່າວສອນ. ຟັງເບິ່ງນຳກັນພີ່ນ້ອງ. ເຫດການທີ່ວ່າເກີດຂຶ້ນກັບຕົວຂ້າພະເຈົ້າເອງເນາະ ມື້ນີ້ວັນທີ 14 ເດືອນ 6 ປີ 2026 ໄດ້ເດີນທາງໄປເຮັດວຽກຕາມປົກກະຕິ ຕອນເຊົ້າ ໄປ 6 ໂມງເຄິ່ງ ມາງານກໍ 7 ໂມງ ເຮັດວຽກໄດ້ຊົ່ວໂມງດຽວ ກໍຜິດກັນກັບເຖົ້າແກ່. ເຮົາເຮັດງານຕາມປົກກະຕິ ກໍມາວ່າຈຸຈິຈຸຈິກເຮົາບໍ່ເຊົາ ກໍອົດບໍ່ໄດ້ ເຮົາກໍຕອບເພິ່ນໄປວ່າ ເອີ ຊິກັບບ້ານ ຢາກກັບບ້ານ. ເພິ່ນກໍວ່າໂອເຄ ເຮົາກໍບໍ່ໄດ້ຕໍ່ວ່າຫຍັງຫຼາຍ ແຕ່ສ່ຳນີ້ບອກວ່າມື້ອື່ນໃຫ້ໄລ່ເງິນໃຫ້ ກໍໄດ້ໄປນັ່ງຢູ່ແຄມສວນຂອງເພິ່ນຫັ້ນ. ເພິ່ນກໍໄລ່ສອງສາມເທື່ອ ໂອ້ ບໍ່ມີເພິ່ນຢູ່ເນາະ ຢູ່ຫັ້ນໄປກໍບໍ່ຮູ້ວ່າຊິເກີດຫຍັງຂຶ້ນ ເຮົາກໍຄົນໃຈຮ້ອນແດ່ ກໍເລີຍຕັດສິນໃຈຍ່າງມາ ໄລຍະທາງກັບຂີ່ລົດໄປຫັ້ນກໍ 30 ປາຍນາທີ ກະໄດ້ກະ 20 ປາຍຫາ 30 ກິໂລພຸ້ນລະເນາະ ຍ່າງມາແດດກະຮ້ອນ. ຟັງເພິ່ນເວົ້າໄປເນາະ ເພິ່ນກະເຮັດງານຊົ່ວໂມງໜຶ່ງ ເວົ້າຍາມມື້ເຊົ້າທະເລາະກັນເນາະ ເຖົ້າແກ່ກະຊິຄືມັກຄວາມເລັວຫັ້ນລະ ຮ້າຍ ເຖົ້າແກ່ທາງເກົາຫຼີເພິ່ນກະຊິຈຸຈິຈຸກຈິກແດ່ ລາງຄົນເດ້ ລາງຄົນກະດີດີ ບໍ່ເປັນທົ່ວໄປເດີ ເຈົ້ານາຍເກົາຫຼີ ບ່າວໄຊຊິບອກ ສຳລັບບ່າວໄຊກັບບ່າວສອນຢູ່ນຳເຖົ້າແກ່ເກົາຫຼີນີ້ ຖືວ່າດີເດ້ ພໍ້ໝ່ອງດີ ບ່າວໄຊເວົ້າກ້າປາກເລີຍ ວ່າເຈີເຈົ້ານາຍດີເນາະ. ດີ ກັບເຂົ້າກັບນ້ຳ ກັບເຂົ້າກັບນ້ຳ ເພິ່ນຊື້ໃຫ້ກິນເບິດ ທີ່ໝ່ອງບ່າວໄຊຢູ່ນີ້ ສຳລັບບ່າວໄຊກັບບ່າວສອນຢູ່ເນາະ. ແຕ່ໝ່ອງອື່ນເຮົາກໍບໍ່ຮູ້ນະ ໝ່ອງອື່ນກໍບໍ່ຮູ້ວ່າເປັນຈັ່ງໃດເນາະ ແຕ່ສຳລັບເຈົ້ານາຍນີ້ ບາງຄົນກໍໃຈຢ່າງດີມະຫາສານພີ່ນ້ອງ ບາງຄົນກໍແບບໂຫດແດ່ ໂຫດໄດ້ແຫຼະ ວ່າເວົ້າເກັ່ງວ່າເນາະ ເວົ້າເກັ່ງ ຮ້າຍເກັ່ງ ວ່າເຮັດງານຊ້າແດ່ ເພິ່ນກໍຮ້າຍໄດ້ບາງຄົນ ເພາະວ່າທາງເກົາຫຼີນີ້ ຄ່າແຮງມັນກໍຊິສູງແດ່ເນາະ ບ່າວສອນ ສູງເດ້. ແມ່ນ ເຮັດ ງານ ສູງເດ້ ເຮັດງານ ຄຶກຄັກອັນນະ ກັບຄ່າແຮງເຮົາ ກັບຄ່າແຮງເຮົາ ມັນຊິແຕກຕ່າງຢູ່ປະເທດໄທ ໂອ້ຍ ຫຼາຍ ແຕກຕ່າງ ເນາະ. ສຸດທ້າຍນີ້ ບ່າວສອນນີ້ ສຸດທ້າຍລາວມາອັດຄລິບອີກນີ້ວ່າ ໄດ້ກັບບ້ານ ກັບບ້ານແລ້ວ ມື້ອື່ນ ແລ້ວມື້ອື່ນນີ້ ນີ້ ໃຫ້ຟັງກ່ອນນີ້. ສະບາຍດີເນາະ ຊາວຕິກຕັອກ ເບິ່ງຂ່າວໆກ່ອນພີ່ນ້ອງເນາະ. ມື້ນີ້ກໍຊິມາເລົ່າລາຍລະອຽດ ສຸດທ້າຍແລ້ວກໍຄືວ່າທັງ ເລື່ອງທີ່ວ່າຜິດກັບນາຍຈ້າງ ທັງຍັງສູນເກົາຫຼີຫາງານໃຫ້ລາວ ທີ່ເຮັດໃຫ້ ບໍ່ໄດ້ນະ ໄດ້ມີການຍ່າງກັບຫ້ອງຮອດ 5 ຊົ່ວໂມງ ຄືຄລິບກ່ອນໜ້ານີ້ນະເນາະ. ມີຫຼາຍຄົນກໍຢາກຮູ້ວ່າຢູ່ກິນຈັ່ງໃດ ຫຼາຍຄົນກໍເປັນຫ່ວງ ແຮງໃຈໃຫ້ລາວເນາະ. ນີ້ກໍຊິມາບອກວ່າກໍຊິໄດ້ກັບບ້ານເດີເນາະ. ຕົວຂ້າພະເຈົ້າເອງກໍບໍ່ສາມາດທີ່ວ່າຈະເຮັດວຽກໃນສວນຫຼັງນີ້ຕໍ່ໄປໄດ້ເນາະ. ມີບັນຫາກັນແບບນັ້ນ ເຮົາກໍບໍ່ກ້າກັບໄປເຮັດ ຢ້ານບັນຫາມັນບານປາຍໄປຫຼາຍກວ່ານັ້ນ ກໍບໍ່ຢາກໃຫ້ເພື່ອນຮ່ວມງານເດືອດຮ້ອນ. ເກົາຫຼີນີ້ ຖ້າຊິໄປໃຈຮ້ອນກັບເພິ່ນນີ້ ແຮງໄປກັນໃຫຍ່ເດ້ ບ່າວສອນ. ແມ່ນໆ ໄປກັນໃຫຍ່ເດ້. ແມ່ນ ຜູ້ໃດແຮງງານຊິມາໃໝ່ ໃຫ້ເບິ່ງຄລິບບ່າວໄຊເດີ ແຊອອກໄປເນາະ. ດຽວບ່າວໄຊກໍຊິພູດວ່າ ຊີວິດປະຈຳວັນຂອງບ່າວໄຊເຮັດງານຢູ່ເກົາຫຼີນີ້ ຄືເມືອງຊົງຈູກັນເນາະ. ແມ່ນ ເມືອງຊົງຈູ ເກົາຫຼີໃຕ້ ເຮັດງານສວນໝາກແຕງ ເວົ້າງ່າຍໆ ກັບບ່າວສອນນີ້. ຖາມວ່າເຈົ້ານາຍເພິ່ນ ໝ່ອງບ່າວໄຊຢູ່ນີ້ ຖາມວ່າເພິ່ນຈຸຈິຈຸກຈິກບໍ່? ບໍ່. ບ່າວໄຊກັບບ່າວສອນເຮັດງານນີ້ສອງຄົນ ເພິ່ນປ່ອຍເລີຍ. ຕັ້ງແຕ່ບ່າວໄຊກັບບ່າວສອນນີ້ເກັບແຕງເປັນນີ້ເນາະ ຮູ້ຈັກວ່າລູກສຸກ ລູກບໍ່ສຸກນີ້ ແມ່ນ ເພິ່ນປ່ອຍເລີຍ. ແຕ່ມາຕອນແລກໆ ເພິ່ນກໍຊິ ລະແວງແດ່ເນາະ. ແມ່ນ ເຮົາເລີຍ ເຮົາຍັງບໍ່ເປັນງານເດ້. ເພິ່ນກໍຊິເບິ່ງ ແລກໆ ເພິ່ນກໍຈະເວົ້າ ບາງທີເຮົາກໍ ໜຶ່ງມາຄືບໍ່ຮູ້ພາສາເພິ່ນເນາະ. ສ່ວນໃຫຍ່ພາສານີ້ສຳຄັນທີ່ສຸດ ມາເກົາຫຼີເນາະ. ບໍ່ຮູ້ວ່າເພິ່ນບອກງານຈັ່ງຊັ້ນຈັ່ງຊີ້ ບາງຄົນເຮົາກໍບໍ່ຮູ້ ສຳລັບເຮົາກໍບໍ່ຮູ້ປານໃດເນາະ. ເຮົາກໍບໍ່ຮູ້. ນັ້ນແຫຼະ ຝາກເດີ ພວກໃດຊິມາເກົາຫຼີນີ້ ຄືວ່າຄົນລາວເຮົານີ້ ຖ້າເບິ່ງຄລິບບ່າວໄຊ ຖ້າຄິດຢາກມາເກົາຫຼີ ໃຫ້ເບິ່ງຄລິບນີ້ພີ່ນ້ອງ. ຖ້າມີຄວາມອົດທົນສູງເດ້ ບໍ່ສອນ. ຕ້ອງມີຄວາມອົດທົນສູງ ເນາະ ສູ້ງານ. ແລະອີກຢ່າງ ເຮົາເຮັດງານ ເວລາເຮັດງານກໍຕ້ອງຕົງກັບເວລາເດ້ພີ່ນ້ອງ. ສຳຄັນ ເວລານີ້ຄືຕົງ ເກົາຫຼີເພິ່ນມັກແບບຊອບຕົງເວລາ. ຖ້າເລີຍເວລາຈັກ 5 ນາທີ 10 ນາທີກໍ ເພິ່ນກໍບໍ່ພໍໃຈເນາະ ທາງເກົາຫຼີ. ຖ້າມາກ່ອນຈັກ 10 ນາທີ ຫຼືວ່າ 5 ນາທີນີ້ ໂອ້ຍ ເພິ່ນຖືກໃຈເພິ່ນເນາະ. ແມ່ນ ເວລາ ຫຼືວ່າແບບວຽກໃນໜ້າງານເຮົາ ຫຼືວ່າເຮົາເຮັດແລ້ວເນາະ ຫຼືວ່າເວລາ ແຕ່ວ່າຍັງບໍ່ ອັນນັ້ນ ຍັງບໍ່ເລີກ ຍັງບໍ່ຮອດຫັ້ນນະ ບໍ່ຮອດເນາະ ຍັງບໍ່ຮອດ ເຮົາກໍຕ້ອງເຮັດນັ້ນເຮັດນີ້ ແລ້ວຈົນຮອດເວລາເລີກພຸ້ນແຫຼະ ເພິ່ນຈຶ່ງແບບຈະໂອເຄນະ ເວົ້າງ່າຍໆ ຊາວບ້ານເຮົາກໍໂອເຄ ແບບເພິ່ນພໍໃຈເຮົານະ ເຮັດ ຄືເຮົາຊິໄປນັ່ງຢູ່ນີ້ກໍບໍ່ໄດ້ອີກ ອັນນີ້ກໍ ກໍຄືລາວນີ້ແຫຼະ ທີ່ວ່າໂດນໄລ່ອອກນີ້ ແມ່ນ ບໍ່ສອນ. ແມ່ນ ໆ ຍ່າງອອກມາຈາກໝ່ອງລາວເຮັດງານມາຫ້ອງນີ້ 30 ກິໂລ ໂທ້ ເປັນ 5 ຊົ່ວໂມງລາວຍ່າງນະ. ມັນແມ່ນບໍ່ ບໍ່ສອນ ຄືຊິໄກແທ້. ຄັນແມ່ນເຈົ້ານີ້ ເຈົ້າຊິກ້າຍ່າງມາບໍ່? ເຮົາກໍບໍ່ກ້າຍ່າງແລ້ວ ເຮົາກໍ ຈັກຊິຕິດຕໍ່ຫາໝູ່ແລ້ວ ຄັນຕິດຕໍ່ໄດ້. ກໍສົມມຸດວ່າໝູ່ໃສ ຢູ່ພຸ້ນກໍບໍ່ມີເນັດ ເອົາ ຍ້ອນບໍ່ມີເນັດ ບໍ່ມີເນັດນີ້ເຮັດຈັ່ງໃດນີ້? ບໍ່ມີເນັດກໍຫາເບິ່ງເທົ່ານັ້ນແຫຼະ ຢ່າວ່າມີແບບຄົນງານຄົນລາວຄືກັນ ໄປເຮັດງານແຖວນັ້ນ. ໂອ້ຍ ເຮົາກໍສ່ຽງກັນແລ້ວ ເຮົາກໍຊິເຂົ້າໄປສຸ່ມສີ່ສຸ່ມຫ້າ ກໍຢ້ານເຈົ້ານາຍເຂົາເຈົ້າຮ້າຍອີກຕິບາດນີ້. ກໍບາງເທື່ອຄັນມັນບໍ່ໄດ້ກໍຈຳເປັນເລີຍໄດ໋ ຄັນບໍ່ມີລົດກໍຈຳເປັນແລ້ວເຮົາກໍ ຄືລາວນີ້ກໍກຳລັງເປັນຂ່າວເນາະ ເຮົາກຳລັງໄດ້ເຫັນວ່າ ໂດນເຈົ້ານາຍໄລ່ອອກນີ້ນະ ມັນຕົ້ນປາຍສາເຫດເກີດຈາກເບື້ອງເລິກນະ ເບື້ອງຫຼັງເຮົາກໍບໍ່ຮູ້ ຮູ້ແຕ່ລາວມາອັດຄລິບວ່າທະເລາະກັບເຖົ້າແກ່ ແລ້ວຂໍລາກັບບ້ານ ເຈົ້ານາຍໄລ່ອອກເນາະ. ເຊິ່ງຄລິບນີ້ມັນກໍເປັນໄວຣັສ ຫຼືວ່າຂຶ້ນໜ້າຟີດຫຼາຍພີ່ນ້ອງ. ບາງຄົນກໍ ບາງຄົນກໍຢູ່ທາງບ້ານກໍຢ້ານວ່າ ຄິດລັງເລຢູ່ນະ ລັງເລໃຈຊິມາເກົາຫຼີ ຄືວ່າ ແມ່ນ ເປັນຂ່າວຈັ່ງຊີ້ມາປຸບ ຢ້ານເຈົ້ານາຍເຮັດງານບໍ່ເປັນຈັ່ງຊີ້ເນາະ ບໍ່ເກັ່ງ ແມ່ນ ຢ້ານໂດນເຈົ້ານາຍໄລ່ອອກຈັ່ງຊີ້ນະ. ສຸດທ້າຍກໍຢ້ານຈັ່ງຊີ້ ລາງຄົນກໍບໍ່ກ້າມາ. ແຕ່ສຳລັບເຮົານີ້ມາສອງຄົນ ເຮົາຮູ້ແລ້ວເດ້ວ່າເກົາຫຼີເປັນຈັ່ງໃດເນາະ. ແມ່ນ ເຮົາກໍຮູ້ແລ້ວ ເຮັດງານເປັນຈັ່ງໃດກໍໂອເຄສຳລັບເຮົາເນາະ. ຖ້າຄົນອື່ນກໍບໍ່ຮູ້ຄືກັນ ກໍຊິໂອເຄຕິ ຫຼາຍຄົນເນາະ. ແມ່ນ ບາງຄົນກໍໂອເຄແຫຼະ ມາເຮັດງານ ເຂົາເຈົ້າຮູ້ຢູ່ແລ້ວ ເຂົາເຈົ້າມາເລີຍ. ຄືຄົນທາງບ້ານແລ້ວກໍຍັງແບບລັງເລ ບໍ່ຕ້ອງລັງເລດອກພີ່ນ້ອງ ມາເຮັດງານຢູ່ ມາໂລດ ເກົາຫຼີນີ້ ບໍ່ຕ້ອງ ຖາມວ່າປ່ຽນຊີວິດໄດ້ໃດ໋ ມາເກົາຫຼີ. ແມ່ນ ປ່ຽນຊີວິດໄດ້ ມີເງິນຕັ້ງໂຕະ. ສົມມຸດວ່າເຮົາມາ 5 ເດືອນ ເຮົາມີເງິນແສນ ແສນບາດເດ້ພີ່ນ້ອງ ໄດ້ແນ່ນອນ. ຖ້າເຮົາມາໄລຍະສັ້ນ 5 ເດືອນ ໄດ້ແນ່ນອນ ແສນກວ່າບາດເນາະ. ໄດ້ ສົມມຸດວ່າຖ້າເຮົາໄປທຳງານໝ່ອງອື່ນ ຫຼືວ່າທຳງານຢູ່ບ້ານເຮົານີ້ ອາດຊິບໍ່ໄດ້. ອາດຊິບໍ່ໄດ້ 5 ເດືອນນີ້ບໍ່ມີເງິນໝື່ນ ເວົ້າງ່າຍໆ ຕາມເນາະ ກ່ຽວກັບເສດຖະກິດບ້ານເຮົາແດ່ ອີກຢ່າງນະ. ຖາມວ່າມາເກົາຫຼີໃຊ້ຈ່າຍມັນແພງບໍ່? ແພງ ແຕ່ວ່າມັນຄຸ້ມສຳລັບເມັດເງິນທີ່ເຮົາມາທຳງານຢູ່ເກົາຫຼີທຸກຄົນເນາະ. ສົມມຸດວ່າຖ້າຄົນຢາກມານີ້ ບໍ່ທັນ ບໍ່ກ້າຕັດສິນໃຈມາເກົາຫຼີ ຢ້ານຄືຄລິບນີ້ ເຈົ້າຊິບອກເພິ່ນຈັ່ງໃດ ທາງບ້ານເຮົາ ແຮງງານເຮົາ? ກໍຊິບອກວ່າບໍ່ຕ້ອງຢ້ານດອກ ກໍບໍ່ໄດ້ວ່າຫຍັງຫຼາຍດອກ ບໍ່ຕ້ອງຢ້ານດອກ ມາໂລດ. ເງິນກໍໂອເຄຢູ່ ເງິນກໍ ເນາະ ເງິນເດືອນ ໂອເຄ ບໍ່ຕ້ອງຢ້ານລຳບາກອີ່ຫຍັງດອກ. ຄັນຢ້ານມັນກໍບໍ່ໄດ້ເງິນແຫຼະພີ່ນ້ອງເອີຍ ເຮົາກໍບໍ່ຈາກບ້ານມາກໍບໍ່ຮູ້ ມັນກໍບໍ່ແຕກຕ່າງປານໃດດອກງານເນາະ. ມັນກໍ ບໍ່ແຕກຕ່າງກັບບ້ານເຮົາ ມັນກໍຊິ ຄຳວ່າມັກຄວາມເລັວແດ່ ຄັນໄດ້ເຮັດເລັວ ໂອ້ ຊອບໃຈທາງນີ້ເນາະ. ເລັວກໍບໍ່ແມ່ນວ່າຊິເລັວແບບທົ່ວເຖິງແລ່ນ ມັນກໍບໍ່ແມ່ນນະພີ່ນ້ອງ ແບບເຮົາເຮັດໄວໆແດ່ ແບບປົກກະຕິເຮົາຫັ້ນແຫຼະ ຄ້າຍໆວ່າດຳນາ ເອົາງ່າຍເນາະ ດຳນາແບບຄົນເລັວກໍແລ້ວເລັວ ແມ່ນບໍ່? ແມ່ນ ດຳນາຊ້າກໍຊ້າ. ແມ່ນ ເພາະວ່າເຮົາເຮັດງານເປັນຊົ່ວໂມງ ບໍ່ແມ່ນຫຍັງ ເປັນຊົ່ວໂມງນະເຮົາ ຄືມື້ໜຶ່ງກໍມີ 8 ຊົ່ວໂມງ ແມ່ນໆ 8 ຊົ່ວໂມງເນາະ. ເຮົານີ້ເຮັດງານ 8 ຊົ່ວໂມງ ພັກ ໂອ້ຍ ສ່ຳຊິນອນ ເວົ້າງ່າຍເນາະ. ນີ້ແຫຼະທຸກຄົນເນາະ ຖ້າໃຜລັງເລໃຈເນາະ ຢາກມາເກົາຫຼີເດ້ ຢູ່ບ້ານເຮົາເນາະ ໄປເລີຍ ໄປສະໝັກເລີຍ. ຢູ່ໃສ? ຢູ່ເມືອງສອງຄອນເນາະ. ເຮົາຢູ່ເມືອງສອງຄອນເນາະ. ແມ່ນ ແຂວງສະຫວັນນະເຂດເຮົາ ເມືອງສອງຄອນ ປາກຊ່ອງເນາະ ປາກຊ່ອງ ລະຫານ້ຳ. ແມ່ນ ຢູ່ຫ້ອງການ ຫາງານເນາະ ເມືອງສອງຄອນ ໄປເລີຍພີ່ນ້ອງ. ຖ້າໃຜຕ້ອງມານະ ມັນຊິມີດອກບໍລິສັດເພິ່ນມາຫຼາຍບໍລິສັດຢູ່ ເຮົາເລືອກໄປເລີຍ. ແມ່ນ ຄືຊຸມຂ້ອຍມາສອງຄົນກໍເປັນບໍລິສັດສົ່ງເສີມ ສົ່ງເສີມເນາະ ຄືມາຊິມີເມືອງຊອງຈູ ແລ້ວກໍແຂວງຊຸງຊົງນຳໂດ ມານີ້ກໍ ຫຼາຍທີ່ເນາະ. ແມ່ນ ສຳລັບເຮົາມາໃໝ່ນີ້ ເພິ່ນ ສ່ວນໃຫຍ່ເພິ່ນຊິເອົາມາ ຊອງຈູ ຊອງຈູ ເມືອງຊອງຈູ ເກັບແຕງ ພີ່ນ້ອງ ກັບບ່າວສອນ. ແຕ່ທີແລກກໍຄິດໄດ໋ ໂອ້ຍ ບໍ່ຈັກງານ ເພິ່ນຊິ ຊຸມື້ນີ້ບ່າວສອນກັບບ່າວໄຊນີ້ ຈົນຮອດເກົາຫຼີພີ້ ຈົນເຈົ້ານາຍມາຮັບວ່າ ຈົນໄດ້ຢູ່ນຳກັນນີ້ ຈັ່ງໄດ້ຢູ່ນຳກັນພີ່ນ້ອງ. ບໍ່ຄິດບໍ່ຝັນວ່າໄປສະໝັກນຳກັນ ຊິໄດ້ມາພໍ້ກັນນະ ສຸດທ້າຍ ຊິໄດ້ພໍ້ຢູ່ນຳກັນອີກ. ພໍເຈົ້ານາຍເກົາຫຼີຮຽກວ່າ ສຽງ ສອນຟິດ ຈັ່ງໄດ້ຍ່າງມາ ຈັ່ງໄດ້ຮູ້ວ່າຢູ່ນຳກັນ. ນີ້ແຫຼະ ມາເກົາຫຼີບໍ່ຮູ້ຍ້ອນນີ້ແຫຼະພີ່ນ້ອງ ມີການສ່ຽງ ສ່ຽງຍ້ອນຫຍັງ? ບາງຄົນກໍໄປເຮັດນາ ບາງຄົນກໍໄປລ້ຽງງົວ ຟາມງົວເນາະ. ເຮົາກໍເລືອກວຽກບໍ່ໄດ້ເນາະ. ເນາະ ບ່າວສອນກັບບ່າວໄຊຊິຈົບຄລິບໄປນີ້ເນາະ ຝາກໄວ້ເດີ ໃຜຢາກມາເກົາຫຼີນີ້ ມາໄດ້ເລີຍ ເພາະວ່າຢູ່ 5 ເດືອນມີເງິນແສນກັບບ້ານແນ່ນອນເນາະ ບ່າວສອນເນາະ. ແມ່ນ ເອົ້າ ບ່າວສອນກັບບ່າວໄຊຊິຈົບໄວ້ຄລິບພຽງໄວ້ສ່ຳນີ້ເນາະ ໃຫ້ກົດໄລກົດແຊໃຫ້ບ່າວໄຊ ກົດໃຫ້ຄົນທີ່ບ້ານເຮົາຢາກມາເນາະ. ຝາກພີ່ນ້ອງເຮົາກົດໄລກົດແຊໄປໃຫ້ໝູ່ເພື່ອນ ຍາດຕິພີ່ນ້ອງໄດ້ເຫັນ ຢາກມາເຮັດວຽກຢູ່ເກົາຫຼີ ວ່າ ໂອ້ຍ ຈັ່ງຊັ້ນຈັ່ງຊີ້ ກໍຊິຮູ້ລາຍລະອຽດແລ້ວ ກໍມາໄດ້ ມື້ນີ້ມາ. ຄັນໃສ່ຊຸດສີຂຽວຕົວນີ້ ຢູ່ເກົາຫຼີໂລດ ໄດ້ມາເກົາຫຼີແນ່ນອນ. ສະບາຍດີ. ສະບາຍດີ.